ສະບາຍດີພໍ່ແມ່ພີ່ນ້ອງ FC ທີ່ຮັກແພງສູ່ໝ່ອງສູ່ບ່ອນສູ່ຜູ້ສູ່ຄົນເນາະ, ຍິນດີຕ້ອນຮັບທຸກທ່ານເຂົ້າສູ່ຊ່ອງສາວໂບ Channel. ມື້ນີ້ສາວໂບກັບສາວອອນ ມາຫຍັງອັນນີ້ພີ່ນ້ອງ? ຄືມີຍາພໍ່ຍາຄູນຳ ສາວອອນມາຫຍັງອັນນີ້? ມາຖ່າຍຄລິບໃຫ້ພະອາຈານໂທນ ພະອາຈານທອງຕິກເນາະ ແລ້ວກະຂໍນ້ອມກາບນະມັດສະການ ແລ້ວກະໝົດທຸກອົງເນາະ ທີ່ຢູ່ໃນນີ້ ເພາະວ່າສາວໂບກໍບໍ່ຮູ້ຊື່. ສະບາຍດີເດີ ຄູບາ ສະບາຍດີເດີວ່າຊັ້ນ ພະອາຈານທອງຕິກພີ່ນ້ອງ. ໂອ້ ໄປຖ່າຍທາງພຸ້ນໄປ. ເພິ່ນໄດ້ຫຍັງມາຊ່ວຍເຫຼືອໂຮງຮຽນເຮົາເນາະ. ໂອ້ ພະອາຈານໂທນເພິ່ນໄດ້ຄອມມາມອບໃຫ້ໂຮງຮຽນພີ່ນ້ອງ. ບໍ່ໄດ້ໃຊ້ໄມບໍ່? ຕ້ອງໃຊ້ໄມບໍ່ເຮີ້ຍ? ມາ ຜູ້ເດ ຢູ່ຂອງທີມງານເພິ່ນກໍມີຢູ່ແລ້ວເນາະ. ອ່ະ ດັງຢູ່ດອກສ່ຳນີ້. ຄູບາເພິ່ນຊິທຳພິທີມອບຄອມ ມອບເຄື່ອງອຸປະກອນການຮຽນໃຫ້ທາງໂຮງຮຽນປະຖົມສີສະຫວ່າງເນາະພີ່ນ້ອງ. ເຫັນໝົດແລ້ວທາງ ຖ່າຍຕອນເຮົາເປີດກ້ອງນີ້. ເຂົ້າໄປແມ່ເຮີ້ຍ. ເອົາແບບບ້ານນອກ. ເອົາແບບບ້ານນອກ. ພີ່ເຮີ້ຍ ເຂົ້າ ພີ່ເຮີ້ຍ. ໃນບ້ານ ຜູ້ໄດ້ອຳນວຍການເຮົາໄດ້ບອກ. ເດ້ ໃນຄູກໍຢືນສະຫຼອຍຢູ່ນີ້ ຜູ້ເດ້ ໃນຄູຄືບໍ່ໄປນັ່ງໂຕທາງໜ້າພຸ້ນ ຜູ້. ເຮີ້ຍ ໄປຈັດແດ່ເຮີ້ຍ ບໍ່ຕ້ອງໄປ ອັນ ເອົາ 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 1,000 ກີບເດ້. ເຮີ້ຍ ເທີກໍນັ່ງຫັ້ນແລ້ວ ເທີກໍນັ່ງນຳເຂົາເຈົ້ານະ. ເອົາ ອັນມາ ກູບໍ່ເລະເຈົ້າ. ເອົາ ມີແຕ່ ຄືບໍ່ໄປນັ່ງນຳເຈົ້າ ໃນຄູ ຄ່າວໆ ຂອງທາງເລື່ອງ ເຈົ້າຕຽມໄປລາບ ໃບອັນນັ້ນແທນຂ້ອຍເດີ. ໄປເຂົ້າກ້ອງຊະກ່ອນ ໄປນັ່ງ ນັ່ງນີ້ກໍໄດ້ຊະ ນັ່ງນີ້ກໍໄດ້ ນັ່ງນີ້ກໍໄດ້. ເອົາເນາະ ຂໍລາຍງານກ່ຽວກັບສະພາບນັກຮຽນເນາະ ວ່າຈຳນວນນັກຮຽນ ຈຳນວນຄູເນາະ ທັງໝົດເນາະ ເປັນໝວດເປັນທີ່ສະຫວ່າງໄດ້ເນາະ ແມ່ນມີຈຳນວນຄູນີ້ມີຢູ່ເຈັດຝ່າຍເນາະ ເຈັດຄົນເນາະ ມີຢູ່ຫົກຄົນ. ສຽງຕູ້ບໍ່ຢາກດັງປານໃດ ເລັ່ງຂຶ້ນອີກໜ້ອຍໜຶ່ງ. ຄູສອນອະນຸບານແມ່ນ ດັງແລ້ວ ມີຢູ່ ສອງ ຄູສອນປະຖົມແມ່ນມີຫ້າ ສອນຢູ່ປະຖົມສະຫວ່າງມີສີ່ຄົນ ແລະ ສອນຢູ່ຫ້ອງໄຜ່ໜຶ່ງຄົນ. ຈຳນວນນັກຮຽນທັງໝົດແມ່ນ ສຳລັບຄູເນາະ ແມ່ນ 100. ເວົ້າດັງໆແດ່ເດີ ນາຍຄູບໍ່ຢາກໄດ້ຍິນ. ຄູສົມບູນແມ່ນມີຢູ່ສາມເນາະ. ໂອເຄ. ມີຢູ່ສາມ. ຢ່າປາກ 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 ຊຸມເຈົ້າຢູ່ຊື່ໆ. ມາໃໝ່ ມາໃໝ່ກໍມີເນາະ ປີນີ້ເນາະ ຄູຜູ້ນີ້ມາໃໝ່ເນາະ ຄືຄູນາງຕ້ອມເນາະ ມາຈາກໂຮງຮຽນ ມາຈາກບ້ານດົງເນາະ. ນັກຮຽນທັງໝົດເນາະ ແມ່ນມີລວມວ່າຮອດຄົນ. ຢ່າປາກ ຊຸມເຈົ້າຊິບໍ່ໄດ້ເງິນນະ ເຫັນບໍ່ນະ ບໍ່ໄດ້ເງິນເດ້ນະ. ຊຸມເຈົ້າປາກ ຂ້ອຍເອົາໝົດໄດ້ເງິນນະ ຊຸມເຈົ້າບໍ່ໄດ້ເດ້ ຢ່າປາກ. ຄືວ່ານີ້ກໍເປັນມື້ທີ່ເນາະ ເພື່ອທາງ ຫຼືວ່າທາງຢູທູບເນາະ ໂລໂກ້ເນາະ ເພິ່ນກໍມາມອບເກີບໃຫ້ເນາະ. ເຂດບໍລິການເນາະ ເຂດບໍລິການແມ່ນມີຢູ່ ແມ່ນ ເລັ່ງຂຶ້ນແດ່ ຄ່ອຍໂພດສຽງ. ໜອງຊີໂນ ໜອງໄຜ່ 105 ຄົນ. ນະຄອນຫຼວງເອົາ ແລະ ວັດຖຸປັດໄຈທີ່ວ່ານຳມາ ກໍໄດ້ມອບໃຫ້ໂຮງຮຽນທີ່ສະຫວ່າງໄຊຂອງພວກເຮົາເນາະ ເປັນການຕາມການຮຽກຮ້ອງຂອງຄູອາຈານ ທີ່ວ່າສອນຢູ່ຮຽນບ້ານເຮົາ ທາງຄູບາອາຈານໄດ້ມາສອນໂດຍສະເພາະ. ຍິ້ມແດ່ນາຍຄູຄົນສວຍ ແລະ ຄູອາຈານຂອງພວກເຮົາ. ໂທ້ ນາຍຄູກໍມີແຕ່ຜູ້ໜ້າຮັກເດ້ພີ່ນ້ອງ. ສະແດງຄວາມຮັກແພງມາຍັງນ້ອງນັກຮຽນຊັ້ນປະຖົມທີ່ສະຫວ່າງ ໂດຍສະເພາະກໍແມ່ນມີຫຼາຍໆໝູ່ບ້ານທີ່ມາຮຽນຢູ່ໃນສະຖານທີ່ນີ້. ສະນັ້ນ ມື້ນີ້ ພະອາຈານເອງໃນນາມຄະນະສົງວັດສີເມືອງ ຖືວ່າໄດ້ນຳເອົາວັດຖຸອຸປະກອນສື່ການສອນ ບໍ່ວ່າຈະເປັນຄອມພິວເຕີ ປຣິນເຕີ ແລະກະປຶ້ມຂຽນສຳລັບນ້ອງນັກຮຽນ. ສຳລັບມື້ນີ້ ພວກອາດຕະມາ ຫຼືວ່າຄູບາອາຈານຂອງພວກເຮົາກໍສະແດງຄວາມດີອົກດີໃຈທີ່ວ່າໄດ້ມາເຫັນຫຼານນ້ອຍ ແລະກໍເຫັນຄູອາຈານຂອງພວກເຮົາໃນການປະຕິບັດໜ້າທີ່ການຮຽນການສອນຂອງເຮົາ ຢູ່ໃນໂຮງຮຽນບ້ານຂອງພວກເຮົາ. ນັກຮຽນຂອງພວກເຮົາກໍຖືວ່າມີຈຳນວນຫຼາຍ ຖືວ່າ 100 ປາຍ ຫຼາຍສົມຄວນເລີຍເນາະ. ສະນັ້ນແລ້ວ ມາຄັ້ງນີ້ ພະອາຈານເອງຈະໃຫ້ແຕ່ວັດຖຸ ສ່ວນວ່າປັດໄຈຫຍັງຕ່າງໆ ຕ້ອງໄດ້ເບິ່ງການສອບເສັງ ຜົນການສອບເສັງຂອງນ້ອງນ້ອຍ ນັກຮຽນຂອງພວກເຮົາ ພາກຮຽນໜຶ່ງ ຮຽນໄດ້ເທົ່າໃດ ເສັງພາກຮຽນໜຶ່ງ ຫຼືວ່າພາກຮຽນສອງ ເສັງໄດ້ທີໜຶ່ງ ຜູ້ໃດຢາກໄດ້ຂອງຂວັນຂອງລາງວັນ ເປັນວັດຖຸປັດໄຈ ເປັນເງິນ ນັກຮຽນເຮົາຕ້ອງຕັ້ງໃຈຮຽນເດີ ຮຽນໃຫ້ມັນເກັ່ງ ແລ້ວກໍຟັງຄວາມຂອງຄູອາຈານຂອງເຮົາໄດ໋. ເປັນການຕອບບຸນແທນຄຸນຂອງຄູອາຈານຂອງເຮົາ. ຕອບບຸນແທນຄຸນຄູອາຈານກໍຄືເປັນລູກສິດທີ່ດີຂອງຄູອາຈານ ບໍ່ຂີ້ດື້ ບໍ່ຢອກກັນ ບໍ່ຕີກັນ. ເວລາສຶກສາຮ່ຳຮຽນແລະຕັ້ງໃຈຟັງຄຳອະທິບາຍຂອງຄູເດີ. ຖ້າບໍ່ເຂົ້າໃຈຕົວໃດແລ້ວຕ້ອງຖາມຄູອາຈານ. ເວລາເພິ່ນເອົາບົດຝຶກຫັດໃຫ້ ເອົາວຽກບ້ານໃຫ້ ເມື່ອແລ້ວແລ້ວເຮົາຕ້ອງແກ້ ຫັດອ່ານ ຫັດຂຽນ ບໍ່ວິຊາຄະນິດສາດ ແລະ ວິຊາອື່ນໆ. ຖ້າບໍ່ຮູ້ບໍ່ເຂົ້າໃຈຕ້ອງຖາມ. ຖ້າເຮົາບໍ່ຖາມຄູອາຈານ ເຮົາບໍ່ໄດ້ຄວາມຮູ້ເດ້. ເພິ່ນວ່າອາຍຄູບໍ່ໄດ້ຄວາມຮູ້ເນາະ. ສະນັ້ນຕັ້ງໃຈເດີລູກຫຼານເດີ. ພາກຮຽນທີໜຶ່ງ ພະອາຈານຈະມາມອບອີກເປັນກິລາເນາະ ເປັນຊຸດກິລາ ແລ້ວກະເປັນໝາກປານບໍ ກະຕໍ້ບໍ ຫຼືຫຍັງ ການຫຼິ້ນກິລາຫັ້ນນະ ຈະໄດ້ມາອີກເທື່ອໜຶ່ງ ກັບອັນວ່າວັດຖຸປັດໄຈ ຜູ້ໃດເສັງພາກຮຽນທີໜຶ່ງໄດ້ທີໜຶ່ງ ທີສອງ ທີສາມ. ຖ້າວ່າອາຈານບໍ່ໄດ້ມາ ອາຈານກໍຈະມອບໃຫ້ພະອາຈານໂທນ. ນັກຮຽນເຮົາຢາກໄດ້ບໍ່ ໝາກປານ ຢາກໄດ້ບໍ່? ຢາກໄດ້ເງິນຢູ່ບໍ່? ຢາກໄດ້ກໍຕັ້ງໃຈຮຽນເດີ ຮຽນເກັ່ງໆເດີ ຢ່າຂາດໂຮງຮຽນໃດ໋. ທິດໜຶ່ງມາເທື່ອໜຶ່ງກໍບໍ່ໄດ້ ເດືອນໜຶ່ງມາສອງເທື່ອກໍບໍ່ໄດ້ ຕ້ອງມາທຸກມື້ທຸກມື້. ມາແລ້ວຢ່າຂີ້ດື້ ຕັ້ງໃຈຟັງຄວາມຄູອາຈານໃດ໋. ອາຈານກໍຊິບໍ່ເວົ້າຫຍັງຫຼາຍເດີ ມີແຕ່ນັ້ນແຫຼະ ມີແຕ່ເທົ່ານີ້ແຫຼະ. ທ້າຍສຸດນີ້ກໍອວຍໄຊໃຫ້ພອນຄູອາຈານເຮົາ ແລະ ນັກຮຽນ ໃຫ້ມີສຸຂະພາບເຂັ້ມແຂງ ອາຍຸໝັ້ນຂວັນຍືນເດີ. ປະຕິບັດຕາມພາລະໜ້າທີ່ຂອງຄູອາຈານ ແລະ ນັກຮຽນ. ທ້າຍສຸດນີ້ກໍຂໍອວຍໄຊໃຫ້ພອນ ສາທຸນະແມ່ ສາທຸ ດັງໆ ເລັວໆ. ພະລະພອນ ຈະເລີນພອນ. ສາທຸ. ພ້ອມກັນເວົ້າສາທຸດູ ໜຶ່ງ ສອງ ສາມ. ວັດຖຸປັດໄຈທີ່ວ່າເພິ່ນລະດົມກັນມາ ໄດ້ທັງພະອາຈານ ທັງຄູບາອາຈານສີ່ຫ້າອົງ ທີ່ວ່າສົ່ງລາຍຊື່ມາໃຫ້ນະເນາະ. ສຳລັບມູນຄ່າກໍຄື 8 ລ້ານ 3 ແສນ ເທົ່າໃດກໍ 736,000 ເນາະ 376,000 ນີ້ແຫຼະ. ສຳລັບຄືວັດຖຸປັດໄຈອັນນີ້ຕ່າງໆນີ້ແມ່ນເບິດເນາະ ລະດົມກັນເປັນຕຸ້ມ ແຕ່ລະຕຸ້ມນີ້ກໍ 200 ໜ້າເນາະ ກໍຊິໄດ້ມອບໃຫ້ນ້ອງນັກຮຽນ ກໍມີສໍແດ່ ມີປຣິນເຕີນະ ມີປຣິນເຕີໜຶ່ງໜ່ວຍ ແລ້ວກໍມີຄອມພິວເຕີ ອອລອິນວັນນີ້ເນາະ ໜຶ່ງໜ່ວຍ ແລ້ວກໍມີພວກຄີບອດພວກຫຍັງ ມີຕຸ້ມກັບສໍ ສຳລັບການເອົາມາໃຊ້ໃນຫ້ອງການເນາະ. ແລະ ຄູອາຈານເຮົາກໍໄດ້ສະດວກສະບາຍທີ່ສຸດໃນການກັອບປີ້ເອກະສານບໍ ໄດ້ຕ່າງໆ. ສຳລັບເຈ້ຍ A4 ກໍຊິມາໃຫ້ກັບໜຶ່ງເນາະ ກັບສີປຣິນເຕີ. ສະນັ້ນຕໍ່ໄປກໍຊິໄດ້ມອບກັນກັບເຄື່ອງນີ້ເລີຍ ແລ້ວກໍມາຖ່າຍຮູບຖ່າຍຫຍັງແລ້ວ ແລ້ວກໍ ຈະມອບອັນນັ້ນໃຫ້ມາຈັດການກັບເພື່ອນ ແລ້ວມາຖ່າຍຮູບ. ຄູອາຈານນຳມາຮັບ ມາເປັນກໍໄດ້ ຄູອາຈານມານີ້ລົດເພິ່ນເຂົ້າມາທາງໜ້າ ໄດ້ມາຢູ່ທາງໜ້ານີ້ ມານັ່ງ ກະອັນຄູອາຈານຜູ້ຍິງກະນັ່ງຍ່ອງຍໍລົງທາງໜ້ານີ້. ເອົາມາ ໄດ້ໃນກູ ໃນກູຢູ່ຂ້າງນັ້ນ. ໄປແມ່ເຮີ້ຍ ເຂົ້າໄປພໍມີໜ້າ. ຫື? ບໍ່. ເອີ ເອົາ ເອົາ ເດ້ ເຂົາຈະມອບເລີຍ. ເອີ ເອົາມອບຮັບພ້ອມກັນເນາະ. ອັນນີ້ເປັນວັດຖຸປັດໄຈເຄື່ອງທີ່ວ່າທາງພະອາຈານມາອັນນັ້ນແຫຼະ ໄດ້ເລັກນ້ອຍກໍໄດ້ມອບລວມໄປເລີຍ. ເອີ ມອບອັນດຽວເລີຍ. ເອີ ເອົາ ພາກັນຈັບນີ້ ເອົາ ພາກັນຈັບຮັບເລີຍ. ເອົາ ສາທຸ. ເອີ ເອົາ ສາທຸ. ເອີ ເອົາ ເອົາມອບ ເອີ ມອບລວມເລີຍກໍໄດ້ນະ. ເອີ ຄິດວ່າມີສີ່ເນາະ ຄືວ່າແຍກເປັນສີ່. ເອົາຜູ້ອຳນວຍການມາກ່ອນ. ສີ່ນະ ແຄ່ຄູ່ບ້ານເຮົາລະວ່າ ແຕ່ອັນນີ້ ຄູ່ບ້ານເຮົານະມັນສີ່ ຄູ່ນະມົງມາໜຶ່ງ ຄູ່ນະຂອງໃຜມາໜຶ່ງ ກໍເລີຍເປັນຫົກ. ຄູ່ນະມົງມາສອງ. ເທົ່າຄູ່ນີ້ຄືໄຫວ້ສວຍແທ້ວະ. ເທົ່າ ເອົາ ໄດ້ແລ້ວບໍ່ ຄູອາສາ? ເອີ ໂອ້ ອາຈານ ເອີ ຈັບໂລດ ເອີ ອັນນີ້ແມ່ກຸ້ງ. ເອີ ມາ. ເອີ ອັນນີ້ແມ່ນນ້ຳຈິດນ້ຳໃຈເລັກໆນ້ອຍໆເນາະ ທາງພະອາຈານເພິ່ນທີ່ວ່າມອບໃຫ້ ເອີ ທາງຄູອາຈານເຮົາ. ກໍນ້ອຍກໍໄດ້ເດີ ສະເພາະໃນເບິ່ງດອກ. ນີ້ກໍເປັນປັດໄຈຂອງເພິ່ນມອບໃຫ້ອາຈານ. ຍາກດອກ ຫົວໜ້າສອນເຮົາລ້ຽງເບຍມື້ແລງ. ເອີ ນຳຫົວໜ້າສອນກໍໄດ້. ເອີ ເອົາ ນັກຮຽນ ນັກຮຽນລຽນແຖວກັນມາບາດນີ້ ຈັດແຖວ ຄູອາຈານເຮົາຈັດແຖວນັກຮຽນ. ເອີ ເອົາ ນາຍບ້ານ ທາງຄະນະນາຍບ້ານມອບ ທາງນາຍບ້ານມອບ ທາງໃບຍ້ອງຍໍເນາະ ໃບນັ້ນ ທາງໃຫ້ອາຈານເພິ່ນມອບ. ເອີ ເອີ ເອົາ ໄປມອບບາດດຽວເລີຍກໍໄດ້ ຫຼືວ່າ ເອີ ເອົາ ເອີ ມອບລຽນຍາວໄປເລີຍກໍໄດ້ ກໍແລ້ວເຮົາຊິຖ່າຍຮູບກັນ. ເອີ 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 ເອົາໂລດ ເປັນຊື່ໃຜກໍໄດ້ ມອບໂລດ ມອບໂລດ ເປັນຊື່ໃຜກໍໄດ້ ກໍແລ້ວເພິ່ນຈັດເອງດອກ ຈັດຖ່າຍຮູບ. ມີແຕ່ໃຫ້ນາຍຄູນະນາງຍ່າງຢາຍໃຫ້ເລີຍ. ຄູໂບເລ່ຍ່າງມາເລື້ອຍໆ ຍ່າງໄປມອບໃຫ້ແຕ່ລະອົງ. ມາຖ່າຍ ມາຖ່າຍ ມັນເຫຼືອຈັກໃບ? ເຫຼືອສາມໃບ. ເອົາເຮີ້ຍ ດຽວຂ້ອຍ ວິດີໂອລະບັດ ເຮົາຄືບໍ່ໄປຫານຳກັນວ່າສອງຄົນ ເຈົ້າແຫຼະໄປຄົນດຽວ. ຢູ່ຫັ້ນກໍໄດ້ ເປັນຫຍັງ ຢູ່ໃກ້ຈັນສອນນັ້ນແຫຼະ ຈັບພາບ ເດີ ໜຶ່ງ ສອງ. ເອົາ ບັດນີ້ນັກຮຽນເປັນແຖວ ເອົາເປັນແຖວ ເຂົາເຈົ້າຍ່າງມາໄປຊີ້ເນາະ ຍ່າງເຂົ້າຊີ້ເນາະ ແຖວ ເອົາເປັນແຖວ ຍ່າງມາຊີ້ ໄປ ໄປ ໄປ. ມີແຕ່ໃຫ້ຄູປະລຸນຈັບໃຫ້ ປະລຸນຈັບໃຫ້ເດີ. ເອົາ ເຂົ້າແຖວ ເຂົ້າແຖວ ແຖວ ແຖວ ແຖວຍາວໆໂລດ ເຂົ້າມາ ລຽນໄປເລີຍກໍໄດ້ ຍ່າງມາເລີຍ. ເອົາ ເຂົາເຈົ້າຍ່າງມາເລີຍ ຍ່າງມາເລີຍ. ແຖວດຽວ ແຖວຍາວໆໂລດ ແຖວພຸ້ນໄປສຸດໆ. ໂດຍ. ເອົາ ມີແຕ່ປຶ້ມເນາະ ຊຸດນີ້ ທັງປັດໄຈຍັງບໍ່ໄດ້ເດີ ຫຼານນ້ອຍເດີ ຂະໜົມກໍບໍ່ທັນໄດ້ໄດ້ເດີ. ເປັນໜ້າເດີ ຜ້າປ່າເດີ ຜ້າປ່າ ແລ້ວພາກັນຟ້ອນເດີ ພາກັນກຽມຟ້ອນເດີ. ພະອາຈານ ພະອາຈານເພິ່ນຊິມີລາງວັນໃຫ້ເດີ. ເອົາເຂົ້າມາ ເທື່ອລະຄົນເຂົ້າມາ ເອົາເຂົ້າມາ ຍ່າງມາ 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 ມາລະຕູ້ເຮົາເດີ. ເອົາ ແລ່ນຕູ້ເອົາ ສອງອັນ. ເອົາ ເອົາແລ້ວ ນັ່ງ ນັ່ງ ນັ່ງ. ເອົາ ເຂົ້າມາແຕ່ລະຄົນ ແຕ່ລະຄົນເດີ ຫຼານນ້ອຍ. ເປັນປຶ້ມ ຍ່າງເຂົ້າມາ ຍ່າງເຂົ້າມາເລື້ອຍໆ. ຢ່າແລ່ນນະ ຄ່ອຍໆ ຄ່ອຍໆ ໄປແລ້ວກໍພາກັນນັ່ງ ພາກັນນັ່ງຢູ່ຫັ້ນເດີ. ເຈົ້າບັນທຶກໃໝ່ບໍ່? ຢ່າແລ່ນ ເອົາ ຢ່າແລ່ນ ປ້າໂທ້ ນັກຮຽນກໍຫຼາຍພໍສົມຄວນ. ໃຫ້ອາຈານເພິ່ນກະກຽມມາໃໝ່ເນາະ ເປັນເຂົ້າໜົມເຂົ້າຕົ້ມບໍ່? ອັນນີ້ຢ້ຽມຢາມເບິ່ງຊື່ໆ ເພິ່ນວ່າ. ໃຈເຢັນໆ. ນັ່ງດີໆ ນັ່ງດີໆ ພາກັນໄປນັ່ງດີໆ. ນີ້ຕຸ້ມນີ້ກໍບໍ່ໄດ້ຖືກໄດ້ ຊື້ຫົວລະ 10,000 ບໍ່ໄດ້ນີ້ ຕົວ ສອງລາຍໜ້າຄັບ. ມີຂຽນເນາະ ຂຽນບົດຕີ ຂຽນແລ້ວກໍຫໍ່ໄວ້ ຂຽນ ກົ້ມລົງແດ່ມວຍເອີຍ ກົ້ມລົງ. ເອົາແລ້ວໄປນັ່ງບ່ອນເກົ່າ ບົດໜຶ່ງ ບົດສອງ ເປັນລະຫົວ ເປັນລະຫົວເນາະ ມື້ໜ້າກ່ອນ ເພິ່ນຍັງຊິຈັດເປັນເຂົ້າຕົ້ມເຂົ້າໜົມໃໝ່ ແລ້ວກໍເປັນຕຳໝາກບານເດ້ ຕຳໝາກບານ ໝາກຕໍ້ ຮຽນເກັ່ງ ໆ ຮຽນເກັ່ງໆ ແລ້ວຢາກໃຫ້ຄູ ອາຈານໂອເລ່ເພິ່ນ ອາຈານເລ່ເພິ່ນອັນນັ້ນ ຈັດອັນດັບອັນໜຶ່ງ ທີໜຶ່ງຮອດທີສາມເນາະ ທີໜຶ່ງຮອດທີສາມ ຈັດແຕ່ລະຫ້ອງ. ມື້ນີ້ສາວອອນມາຮັບໃບຍ້ອງຍໍເດ້ພີ່ນ້ອງ ທີມງານເຮົາເນາະ ໄດ້ໃບຍ້ອງຍໍຈາກນາຍຄູ ທີມງານກໍມີແຕ່ສອງຄົນມື້ນີ້ ວາງກ່ອນ. ໜຶ່ງ ສອງ ສາມ ໂອເຄ. ຍັງສອງໂຮງຮຽນເດ້. ມາແລ້ວກໍມີແຕ່ມອບໃຫ້ທາງຄູອາຈານຈັດສັນກັນເນາະ ຈັດສັນກັນໄປ. ເອົາ ມີແຕ່ຖ່າຍຮູບລວມເນາະ ຈະແລ້ວແລ້ວບັດນີ້ ໃຫ້ເຂົາປິ່ນໜ້າມາຢ່າງນີ້ເນາະ ເຂົາຈະປິ່ນມາຢ່າງນີ້ເນາະ. ເອົາໃຫ້ນ້ອງນັກຮຽນປິ່ນໜ້າໄປພຸ້ນ ຍັບເຂົ້າມາ ຍັບມານັ່ງ. ເອົາ ຍັບເຂົ້າມາ ເຈົ້າວ່າຖ່າຍຮູບແລ້ວຈັບຕົວນີ້. ຄືເຮົາມານັ່ງມາຢືນຢູ່ພີ້ ແລ້ວກໍບໍ່ຕ້ອງເຮັດຫຍັງບໍ? ນີ້ຄັນຈະຈັບທາງນີ້ ມືມັນຊິບັງກ້ອງ. ເອົາ ຢ່າມາຈັບ ຄູເຮົາມາຢືນຢູ່ຂ້າງພີ້ ມາຖ່າຍຮູບບາດດຽວນີ້. ເອົາຫຼາຍຮູບຫຼາຍທ່າເນາະ ທ່າຍົກນຳ. ເອົາເຂົ້າມາ ຍັບເຂົ້າມາໃກ້ໆກັນ ຍັບເຂົ້າມາອີກກໍໄດ້ ຈະລຸກ ຍັບເຂົ້າມາ ຍັບເຂົ້າມາ ຍັບເຂົ້າມາໂລດ ມາຖ່າຍຮູບພ້ອມກັນ. ເອົາ ໄດ້ເບິດແລ້ວບໍ່? ໄດ້ເບິດແລ້ວບໍ່? ເອົາ ເອົາ ຍົກມືຂຶ້ນ ໜຶ່ງ ເອົາເດີ ແນມກ້ອງເດີ ແນມກ້ອງເດີ ໜຶ່ງ ຫອຍ ໜຶ່ງ ສອງ ສາມ. ນັ່ງລົງລູກ ນັ່ງລົງ. ເອົາປຶ້ມລົງ ເອົາປຶ້ມລົງບາດນີ້. ເອົາແນມກ້ອງ ແນມກ້ອງ ແນມກ້ອງ ໜຶ່ງ ສອງ ສາມ. ເອົາ ແລ້ວ ແລ້ວ. ເວົ້າ ທາງນະໂມງເຮົາເດ້ ອະນຸບານເດ້. ອິນເຕີນີ້ຫວາ? ລາວຄືບໍ່ນັ່ງລະວະ ຄັບລຸງ ລາວຄືຢືນເວົ້າ. ແຕ່ປິດເຕີເນາະ. ເອົາຟັງເບິ່ງ ມີແຕ່ອາຈານຊິຄົ້ນຄວ້າເບິ່ງເນາະ ອັນນັ້ນ. ໄປຊິຄົ້ນຄວ້າເບິ່ງ. ເພາະປິນເຕີນີ້ ຄັນນັ້ນກໍມາປິ່ນນຳຈານໂອເລກ່ອນກໍໄດ້ ຕົວໃດນຳມາປິ່ນຢູ່ນີ້ກໍນຳກັນກໍໄດ້. ສຳຄັນມີແຕ່ເຈ້ຍຫັ້ນແຫຼະ ມີແຕ່ຊື້ເຈ້ຍຊື້ຫຍັງມາ ບັດນັ້ນຄັນມັນພຽງພໍ ດຽວຄູອາຈານເພິ່ນຊິຈັດອັນນັ້ນຕື່ມ ບາງເລື່ອງ. ເຮົາຈະຄົ້ນຄວ້າໃໝ່ ເພາະວ່າມັນຍັງຫຼາຍວຽກ ກໍຈັກໜ້ອຍແລ້ວບຸນຜ້າປ່າຫຍັງໄປກ່ອນ ມີແຕ່ຍັງຫຼາຍບ່ອນ ມີແຕ່ພາກັນປິ່ນນຳກັນກ່ອນເນາະ. ຕົວໃດມື້ນັ້ນກໍອາດເກີນກະອັນນັ້ນໄປກ່ອນ ອົດທົນໄປກ່ອນ. ໄດ້ ສະແກນເອົາໄດ້ ປິ່ນໃຫ້ກໍໄດ້ ສະແກນເອົາໄດ້ເບິດ. ນຳໃຊ້ຮ່ວມກັນຊະກ່ອນ. ເອົາ ກໍຊິມີແຕ່ສ່ຳນີ້ແຫຼະເນາະ ນັກຮຽນກໍມີແຕ່ ເອົາ ຂອບອົກຂອບໃຈທັງຄູອາຈານ ທັງພະອາຈານຕົງຕິກເນາະ ທີ່ວ່າເດີນທາງມາແຕ່ນະຄອນຫຼວງວຽງຈັນ ແລ້ວກໍຂອບໃຈທັງນັກຮຽນທຸກຄົນທຸກທ່ານ ໃຫ້ຄວາມຮ່ວມມື ແລ້ວກະທາງພະອາຈານເພິ່ນກໍຈະໄດ້ກັບໄປວຽງແລ້ວເນາະ ມີວຽກຫຍັງເພິ່ນກະ ເວົ້າພ້ອມກັນ ເວົ້າພ້ອມກັນ ດຽວ ຢຸດ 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 ອາຈານເວົ້າໜຶ່ງ ສອງ ສາມ ແລ້ວບໍ ຂອບໃຈພະອາຈານຊີ້ເດີ ໜຶ່ງ ສອງ ສາມ ເອົາໃໝ່ ເອົາໃໝ່ ໜຶ່ງ ສອງ ສາມ ເອົາ ໄດ້ແລ້ວ ສາທຸ ບາດນີ້ນະ. ຂອບໃຈພະອາຈານນະ ແຕ່ຂອບໃຈເພິ່ນ. ມີແຕ່ນັ້ນແຫຼະ ລົງໃນ ມື ມອບເປັນເກັດດຽວນະ. ເອົາ ມື້ນີ້ບໍ່ໄດ້ມອບໃຫ້ບໍ? ຟ້າວ. ກໍໂອເຄເນາະພີ່ນ້ອງ ຄລິບນີ້ກໍຊິໄດ້ຂໍຈົບລົງພຽງເທົ່ານີ້ເດີພີ່ນ້ອງເດີ. ຂອບຄຸນ ຂອບຄຸນສະໝອງສະບອນທຸກຄົນເນາະ ທີ່ເຂົ້າມາຮັບເບິ່ງຮັບຊົມ. ຕອນນີ້ພະອາຈານເພິ່ນກໍຊິເຂົ້າໄປເບິ່ງໂຮງຮຽນພີ່ນ້ອງ. ເພື່ອຕ້ອງໄປຖ່າຍເພິ່ນອີກບໍ່ ບໍ່ດອກເນາະ. ໂອເຄພີ່ນ້ອງ ຄລິບນີ້ໄປແລ້ວພີ່ນ້ອງຈ້າ ພໍ້ກັນໃໝ່ຄລິບໜ້າ. ໄປແລ້ວສະອອນ ສະບາຍດີ.